ເລື່ອງປະຊຸມ ທລຍ ຢູ່ວຽງຈັນ. ຂ້ອຍຈະເວົ້າວຽງເມີ ທລຍ ແຕ່ລະປີເປີດປະຊຸມຄົ້ນຄວ້າ ກອງຊຸມເທື່ອນີ້ເປີດຢູ່ວຽງຈັນ. ຜູ້ແທນແຂວງຫົວພັນ ແລະ ຊຽງຂວາງ ເຊົ່າຢູ່ຫຼັກ 5 ໂຮງແຮມນີ້ ຊື່ວ່າໂຮງແຮມມະໄລວັນ. ແຕ່ວ່າໂຮງແຮມຢູ່ວຽງຈັນຫຼັງນີ້ອ້າວຮ້າຍ ຈັນຟອນແມ່ນໄດ້ຍ້າຍຫ້ອງເມີໃຈໃຈ ຍ້ອນກອງຫ້ອງມີໄຟມືດປານກອງຖ້ຳ ບັດວ່າເຂົ້າຫ້ອງນ້ຳເປີດກັອກກໍບໍ່ມາ. ບໍ່ຮູ້ຈ້າເຈົ້າເຮືອນໄປຫາຊຸມແອງນາຍຊ່າງ ເຮືອມາມ້າງປັບປ່ຽນແກ້ໄຂ. ຈົນວ່າເຈີນອນເງນກໍນອນບໍ່ໄຫຼ ເຈີເລີກໍຊຽງຕັບຕ້ອຍກໍໄໝ້ ຫຼັງຢູ່ທົ່ງທົ່ງ ມື້ເລີກໍຖ້າຮອດໂມງໄປຊຸມຊະຈັ່ງແລ້ວ ຈັ່ງໂຮງແຮມຜີແຫ້ວເທື່ອໜ້າຈັ່ງມາເຊົ່າ. ວັນນີ້ຈັກກະເວົ້າຕອນກິນເຂົ້າສາມັກຄີ ບ່ອນເດີດີ ເພິ່ນກໍໄປຈັດເຊີ ເພິ່ນໄປຈັດເຊີຮ້ານຂອງທ່ານດາວວຽງ ເຈີຕາໄປເສີໄປມາໂລດເຍີ ວ່າກິນເຂົ້າແລ້ວສະໂປຍຊາຍກົ້ນຕ່າງ ຍັງຕໍ່ຜູ້ແທນຊຽງຂວາງກັບສາມແຂວງພາກເຕີ ຕື່ມເຊີຊຸມຜູ້ເຍີຖ້າຟ້ອນລຳວົງ ຊວນວ່າຈຸຫິງຫາມເຊີຖ້າໄຫຼເອົາມາໃຈ້ຍ່າງເອວກາງຕ່າງ ຈັ່ງແມ່ນເຈີລົດຈຳໂບແລ່ນກາຍມາເຂີ ເພິ່ນກໍຟ້າວແລ່ນເຊີໄປຕໍ່ລາຄາ ລາຄາ 60 ພັນ ເຊີກາຍວ່າຖືກ ມະນຶກຮູ້ວ່າລົດເປກາຍເກີ ຈະເລີກໍຊຽງດີເຈີຟ້າວໄປຂຶ້ນນັ່ງ ແອງໂຊເຟີພາສັ່ງວ່ານັ່ງໃຫ້ດີ ຄັນວ່າມີບັນຫາກູບໍ່ຮັບຜິດຊອບ. ເຈົ້າວ່າແລ້ວຕິດຈັກຂຶ້ນບຶມໆ ຟັງສຽງຈັກລົດດັງ ຈົນວ່າລືມຮອດສຽງຟ້າຮ້ອງ ມາຮອດກອງອ່າງນ້ຳໂພນເຄັ່ງ ເຫັນຕໍ່ລົດມັນຍັງເນັງໄຫຼລົງຊຸຍຈ່ອຍ ຊຸຍຂຶ້ນວິດຄອຍ ກ່ອຍໄປໄຫຼລົມແຫຼມ ຕໍ່ມາຮອດໂຮງແຮມແມ່ນ 9 ໂມງປາຍ 15 ກາຍວ່າຕາອ້າຍບ່າວຈຳໂບ ຈັ່ງຕໍ່ບ່າວຫົວໂພຈຳໂບຂີ້ຮ້າຍ ຈັ່ງແມ່ນເອເຊຍໜາເຮືອຊຸມອ້າຍຊຳເໜືອ. ຈົບເລື່ອງປະຊຸມ ທລຍ ຢູ່ວຽງຈັນ.